ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖືຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ່ນມົງກົນຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການເຄື່ອນໄຫວວຽກງານຈຸດສຸມໄລຍະເດືອນກຸມພາເຖິງເດືອນມີນາ ແລະ ທິດທາງແຜນການປະຈຳເດືອນເມສາ 2026. ໃນໄລຍະ 2 ເດືອນທີ່ຜ່ານມາ ຢູ່ ສປປ ລາວ ໄດ້ມີເຫດການສຳຄັນ ເປັນຕົ້ນແມ່ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທີ່ໄດ້ດຳເນີນໃນລະຫວ່າງວັນທີ 23 ເຖິງ 27 ມີນາ 2026. ຕໍ່ກັບການຈັດຕັ້ງປະຕິບັດໜ້າທີ່ການເມືອງຂອງທະນາຄານແຫ່ງ ສປປ ລາວ, ຕົ້ນຕໍແມ່ນໄດ້ສຸມໃສ່ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ຕິດພັນກັບບົດບາດຂອງຂະແໜງທະນາຄານ. ສະນັ້ນ, ຂ້າພະເຈົ້າຂໍຮຽນລາຍງານໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ສະພາບເສດຖະກິດສາກົນ, ອີງຕາມບົດລາຍງານຂອງອົງການຄົ້ນຄວ້າເສດຖະກິດມະຫາພາກອາຊຽນບວກ 3 ຫຼື ອຳໂຣ ໃນປີ 2026, ເສດຖະກິດຂອງພາກພື້ນອາຊຽນບວກ 3 ສຳລັບປີ 2026 ຄາດວ່າອັດຕາການຂະຫຍາຍຕົວຈະຊ້າລົງຢູ່ທີ່ 4 ສ່ວນຮ້ອຍ ເນື່ອງຈາກຜົນກະທົບຈາກມາດຕະການກີດກັ້ນທາງດ້ານການຄ້າ ແລະ ພາສີຂາເຂົ້າຂອງສະຫະລັດອາເມລິກາ ທີ່ເລີ່ມສົ່ງຜົນກະທົບຕໍ່ການສົ່ງອອກຂອງພາກພື້ນຢ່າງເດັ່ນຊັດ. ໃນຂະນະດຽວກັນ, ອັດຕາເງິນເຟີ້ຄາດວ່າຈະປັບຕົວສູງຂຶ້ນເປັນ 1.4 ສ່ວນຮ້ອຍໃນປີ 2026 ຍ້ອນຕົ້ນທຶນການນຳເຂົ້າ ແລະ ລາຄາພະລັງງານທີ່ມີທ່າອ່ຽງຜັນຜວນ, ເຮັດໃຫ້ພາບລວມເສດຖະກິດຍັງຕ້ອງປະເຊີນກັບຄວາມທ້າທາຍຈາກປັດໄຈພາຍນອກ ແລະ ຄວາມບໍ່ແນ່ນອນທາງດ້ານພູມສັນຖານການເມືອງໂລກ ທີ່ອາດກົດດັນການຂະຫຍາຍຕົວໃນໄລຍະຍາວ. ລາຄານ້ຳມັນໂລກເດືອນມີນາທຽບໃສ່ເດືອນກຸມພາ 2026 ເພີ່ມຂຶ້ນ 38.17 ສ່ວນຮ້ອຍ ຈາກ 64.28 ໂດລາຕໍ່ບາເຣວ ມາເປັນ 88.82 ໂດລາຕໍ່ບາເຣວ ເນື່ອງຈາກຕະຫຼາດມີຄວາມກັງວົນດ້ານການສະໜອງຈາກສະຖານະການຄວາມເຄັ່ງຕຶງໃນພູມິພາກຕາເວັນອອກກາງ ເພີ່ມທະວີຄວາມຮຸນແຮງຂຶ້ນຈົນເຖິງຂັ້ນການໂຈມຕີດ້ວຍອາວຸດສົງຄາມລະຫວ່າງສະຫະລັດອາເມລິກາສົມທົບກັບອິດສະຣາແອນ ບຸກໂຈມຕີອີຣານໃນໄລຍະທ້າຍເດືອນກຸມພາ 2026 ຈົນແກ່ຍາວມາເຖິງປັດຈຸບັນ. ລາຄາຄຳໃນຕະຫຼາດສາກົນເດືອນມີນາທຽບໃສ່ເດືອນກຸມພາ 2026 ຫຼຸດລົງ 0.96 ສ່ວນຮ້ອຍ ຈາກ 5,004.14 ໂດລາຕໍ່ອອນ ມາເປັນ 4,956.32 ໂດລາຕໍ່ອອນ, ໂດຍໄດ້ຮັບແຮງກົດດັນຈາກການແຂງຄ່າຂອງເງິນໂດລາໃນສາກົນ ແລະ ການເທຂາຍເພື່ອຜົນກຳໄລ ທ່າມກາງຄວາມຂັດແຍ່ງໃນຕາເວັນອອກກາງ ແລະ ການເພີ່ມຂຶ້ນຂອງລາຄາພະລັງງານ. ສະພາບເສດຖະກິດຂອງ ສປປ ລາວ ຢູ່ໃນຈຸດປ່ຽນທີ່ສຳຄັນ, ເຖິງວ່າຈະມີສັນຍານການຟື້ນຕົວທີ່ດີຈາກຂະແໜງບໍລິການ ແລະ ການທ່ອງທ່ຽວໃນໄລຍະຕົ້ນປີ 2026, ແຕ່ການປ່ຽນແປງຂອງສະຖານະການໂລກທີ່ມີຄວາມຂັດແຍ່ງໃນຕາເວັນອອກກາງ ໄດ້ກາຍເປັນປັດໄຈສ່ຽງໃໝ່ທີ່ສົ່ງຜົນກະທົບໂດຍກົງຕໍ່ສະຖຽນລະພາບເສດຖະກິດຂອງ ສປປ ລາວ, ເຊິ່ງໄດ້ຮັບຜົນກະທົບຈາກລາຄານ້ຳມັນທີ່ປັບຂຶ້ນແບບກ້າວກະໂດດ, ສົ່ງຜົນໃຫ້ລາຄາສິນຄ້າອຸປະໂພກບໍລິໂພກປັບຕົວຂຶ້ນຕາມ. ຜ່ານການຕິດຕາມສະພາບເສດຖະກິດຂອງສາກົນ ແລະ ພາຍໃນ ສປປ ລາວ ດັ່ງທີ່ໄດ້ກ່າວມານັ້ນ, ທະນາຄານແຫ່ງ ສປປ ລາວ ໄດ້ຈັດຕັ້ງປະຕິບັດວຽກງານຕ່າງໆຂອງຕົນຄືດັ່ງນີ້. ໜຶ່ງ, ດ້ານນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນ, ສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ຢູ່ລະດັບ 8 ສ່ວນຮ້ອຍຕໍ່ປີ, ສືບຕໍ່ຮັກສາເງິນແຮຝາກບັງຄັບຢູ່ລະດັບ 8 ສ່ວນຮ້ອຍສຳລັບສະກຸນເງິນກີບ, 11 ສ່ວນຮ້ອຍສຳລັບສະກຸນເງິນຕາຕ່າງປະເທດ ແລະ ໄດ້ສືບຕໍ່ຮັກສາເງິນແຮຝາກບັງຄັບເປັນເງິນສົດທັງໝົດ. ສືບຕໍ່ພັດທະນາຕະຫຼາດເປີດໃຫ້ເຄື່ອນໄຫວແຂງແຮງກວ່າເກົ່າ ດ້ວຍກົນໄກການປະມູນອັດຕາດອກເບ້ຍ ແລະ ກຳນົດວົງເງິນອອກຈຳໜ່າຍໃນແຕ່ລະອາທິດ. ໄດ້ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍກຳນົດອັດຕາແລກປ່ຽນອ້າງອີງກີບໂດລາປະຈຳວັນໃຫ້ທະນາຄານທຸລະກິດ ແລະ ຮັກສາຂອບສຳລັບການຊື້ ຫຼື ຂາຍເງິນກີບກັບເງິນໂດລາຢູ່ທີ່ບວກລົບ 6.5 ສ່ວນຮ້ອຍ. ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອເປັນເຄື່ອງມືດຸ່ນດ່ຽງເງິນຕາຕ່າງປະເທດຢູ່ໃນສັງຄົມ. ພ້ອມນັ້ນ, ເພື່ອຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມສະຫງົບ ແລະ ສ່ວນຕ່າງອາດແຄບເຂົ້າລະຫວ່າງອັດຕາແລກປ່ຽນຂອງທະນາຄານທຸລະກິດ ແລະ ຕະຫຼາດນອກລະບົບ, ເນື່ອງຈາກຜົນກະທົບຂອງຄວາມບໍ່ສະຫງົບຢູ່ຕາເວັນອອກກາງ, ລະບົບທະນາຄານໄດ້ສະໜອງເງິນຕາຕ່າງປະເທດໃຫ້ບໍລິສັດນ້ຳມັນເຊື້ອໄຟຜ່ານທະນາຄານທຸລະກິດ ເພື່ອຮັບປະກັນແຫຼ່ງເງິນຕາຕ່າງປະເທດທີ່ພຽງພໍໃນການນຳເຂົ້ານ້ຳມັນເຊື້ອໄຟທີ່ມີລາຄາເພີ່ມສູງຂຶ້ນ. ສອງ, ການຄຸ້ມຄອງເງິນຕາຕ່າງປະເທດ ໄດ້ເອົາໃຈໃສ່ຄົ້ນຄວ້າສ້າງ ແລະ ປັບປຸງນິຕິກຳຈຳນວນໜຶ່ງທີ່ຕິດພັນກັບວຽກງານນີ້, ໂດຍໄດ້ອອກຂໍ້ຕົກລົງວ່າດ້ວຍການນຳເງິນສົດ, ເງິນຕາຕ່າງປະເທດເຂົ້າອອກ ສປປ ລາວ, ຂໍ້ຕົກລົງວ່າດ້ວຍການຄຸ້ມຄອງການເປີດບັນຊີເງິນຝາກຢູ່ຕ່າງປະເທດ ແລະ ຄຳແນະນຳກ່ຽວກັບການອະນຸຍາດນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ. ໄດ້ຈັດກອງປະຊຸມປຶກສາຫາລືຮ່ວມກັບກະຊວງການເງິນກ່ຽວກັບການເກັບພັນທະອາກອນເປັນເງິນຕາຕ່າງປະເທດ, ກອງປະຊຸມກ່ຽວກັບການປັບປຸງຂໍ້ມູນໜີ້ສິນສາທາລະນະປະຈຳປີ 2025, ກອງປະຊຸມກ່ຽວກັບການກຳນົດຕິດປະກາດສິນຄ້າ ແລະ ການບໍລິການທີ່ເປັນເງິນຕາຕ່າງປະເທດຂອງຫົວໜ່ວຍທຸລະກິດໃນ ສປປ ລາວ, ຄົ້ນຄວ້າໃຫ້ຜູ້ປະກອບການທີ່ມີເງື່ອນໄຂຄົບຖ້ວນສາມາດຮັບຊຳລະເງິນຕາຕ່າງປະເທດຢູ່ ສປປ ລາວ ໄດ້ໜຶ່ງບໍລິສັດ ແລະ ຕໍ່ໃບອະນຸຍາດໃຫ້ສີ່ບໍລິສັດ, ອອກໜັງສືຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກໃຫ້ 192 ບໍລິສັດ, ຍອດຕົວເລກສະສົມມີທັງໝົດ 7,684 ບໍລິສັດ, ເຮັດໃຫ້ສາມາດຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸເຖິງ 74.57% ຂອງການສົ່ງອອກ, ຊຶ່ງບໍ່ລວມຫົວໜ່ວຍທີ່ຮັບການຍົກເວັ້ນບາງມາດຕາຂອງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ. ຢັ້ງຢືນທຶນນຳເຂົ້າຈາກຜູ້ລົງທຶນຕ່າງປະເທດ 77 ເທື່ອບໍລິສັດ, ລວມມູນຄ່າ 264.99 ລ້ານໂດລາທຽບເທົ່າ. ສຳເລັດການເປີດບັນຊີກ່ຽວກັບການລົງທຶນໃຫ້ຜູ້ລົງທຶນຕ່າງປະເທດພາຍໃນ 46 ບັນຊີ, ຊຶ່ງນັບຕັ້ງແຕ່ໄດ້ຈັດຕັ້ງປະຕິບັດວຽກງານນີ້ເປັນຕົ້ນມາ, ມີຍອດສະສົມທັງໝົດ 1,452 ບໍລິສັດ. ຄຽງຄູ່ກັນນັ້ນ, ອີງໃສ່ສະພາບຄວາມບໍ່ສະຫງົບໃນເຂດຕາເວັນອອກກາງໃນປັດຈຸບັນ, ເຮັດໃຫ້ລາຄານ້ຳມັນເຊື້ອໄຟເໜັງຕີງແບບກ້າວກະໂດດ, ຊຶ່ງເພື່ອຮັບປະກັນການນຳເຂົ້ານ້ຳມັນເຊື້ອໄຟຢ່າງຕໍ່ເນື່ອງໃຫ້ພຽງພໍຕໍ່ກັບການຊົມໃຊ້ໃນສັງຄົມຂອງພວກເຮົາ, ລະບົບທະນາຄານໄດ້ດັດສົມເງິນຕາຕ່າງປະເທດ ໃຫ້ການນຳເຂົ້ານ້ຳມັນເຊື້ອໄຟຈຳນວນທັງໝົດ 186.74 ລ້ານໂດລາ, ຊຶ່ງກວມເອົາ 86.85% ຂອງມູນຄ່າການນຳເຂົ້າທັງໝົດ. ສາມ, ການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ຄື ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ແມ່ນໄດ້ປະຕິບັດສຳເລັດຕາມຂອບເວລາ, ຊຶ່ງປັດຈຸບັນທະນາຄານແຫ່ງ ສປປ ລາວ ກຳລັງດຳເນີນການປະເມີນຜົນນັບແຕ່ເລີ່ມຈັດຕັ້ງປະຕິບັດໃນໄລຍະປີ 2023 ເຖິງທ້າຍປີ 2025. ສີ່, ວຽກງານຄຸ້ມຄອງທະນາຄານທຸລະກິດ ໄດ້ປະກາດໃຊ້ຂໍ້ຕົກລົງວ່າດ້ວຍການເຄື່ອນໄຫວ ແລະ ການຮັກສາຄວາມໝັ້ນຄົງຂອງທະນາຄານພັດທະນາຊົນນະບົດ, ຂໍ້ຕົກລົງວ່າດ້ວຍເງິນແຮຝາກບັງຄັບຂອງທະນາຄານທຸລະກິດ ແລະ ຂໍ້ຕົກລົງວ່າດ້ວຍຄຳແຮບັງຄັບຂອງທະນາຄານຄຳ, ໄດ້ຈັດກອງປະຊຸມສະຫຼຸບວຽກງານການຄຸ້ມຄອງ, ຕິດຕາມ, ກວດກາທະນາຄານທຸລະກິດປະຈຳປີ 2025 ຂອງກົມກອງທີ່ຮັບຜິດຊອບໃນວຽກງານນີ້ ທັງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ. ໄດ້ຈັດກອງປະຊຸມພົບປະປະຈຳປີ 2025 ລະຫວ່າງທະນາຄານແຫ່ງ ສປປ ລາວ ແລະ ທະນາຄານທຸລະກິດ ແລະ ພາກສ່ວນທີ່ຢູ່ພາຍໃຕ້ການຄຸ້ມຄອງ, ຕິດຕາມທະນາຄານທຸລະກິດ 10 ແຫ່ງຕໍ່ກັບການແກ້ໄຂຂໍ້ຄົງຄ້າງຕາມຜົນການກວດກາປະຈຳປີ 2025, ກວດກາທະນາຄານທຸລະກິດຈຳນວນສອງແຫ່ງຕາມແຜນປະຈຳປີ 2026. ຫ້າ, ການຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ໄດ້ແຈ້ງຍົກເລີກການດຳເນີນທຸລະກິດຂອງສະຖາບັນການເງິນທີ່ບໍ່ແມ່ນທະນາຄານສີ່ແຫ່ງ, ໄດ້ອອກໃບອະນຸຍາດດຳເນີນທຸລະກິດໂຮງຊວດຈຳຈຳນວນສອງແຫ່ງ, ໄດ້ອອກໃບຢັ້ງຢືນຕິດຕາມການຖືບັນຊີສະຖາບັນການເງິນທີ່ບໍ່ແມ່ນທະນາຄານເກົ້າແຫ່ງ, ກວດກາສະຖາບັນການເງິນທີ່ບໍ່ແມ່ນທະນາຄານປະຈຳປີ 2025 ຈຳນວນເຈັດແຫ່ງ. ຫົກ, ວຽກງານຄຸ້ມຄອງລະບົບການຊຳລະ ໄດ້ອະນຸຍາດໃຫ້ທະນາຄານການຄ້າຕ່າງປະເທດລາວມະຫາຊົນ ເປີດໃຫ້ບໍລິການຜະລິດຕະພັນຊຳລະຈຳນວນສອງກໍລະນີຄື ໜຶ່ງ, ໃຫ້ບໍລິການຮັບຊຳລະເງິນຂ້າມແດນຜ່ານລະບົບ WeChat Pay ສຳລັບຂາອອກ ແລະ ຍົກລະດັບການໃຫ້ບໍລິການຮັບຊຳລະຂ້າມແດນຈາກ Alipay ເປັນ Alipay Plus. ສຳເລັດການຮັບຮອງ ແລະ ປະກາດໃຊ້ຂໍ້ຕົກລົງວ່າດ້ວຍການທົດສອບເຕັກໂນໂລຊີດ້ານການເງິນ ເພື່ອຮັບປະກັນການຄຸ້ມຄອງການພັດທະນານະວັດຕະກຳ ແລະ ເຕັກໂນໂລຊີທາງການເງິນໃໝ່ຂອງຂະແໜງທະນາຄານໃຫ້ມີຄວາມປອດໄພ. ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ ເຮັດໃຫ້ມີຜົນໄດ້ຮັບຕົວຈິງຄືດັ່ງນີ້. ຕໍ່ກັບອັດຕາເງິນເຟີ້ຂອງ ສປປ ລາວ ປະຈຳເດືອນມີນາ 2026 ຢູ່ໃນລະດັບ 9,7 ສ່ວນຮ້ອຍ, ເພີ່ມຂຶ້ນ 3,5 ສ່ວນຮ້ອຍ ຈາກ 6,2 ສ່ວນຮ້ອຍໃນເດືອນກຸມພາ 2026. ເນື່ອງມາຈາກການເພີ່ມຂຶ້ນຂອງອັດຕາເງິນເຟີ້ປີທຽບປີນັ້ນ ຂອງໝວດສິນຄ້າ ແລະ ບໍລິການຕົ້ນຕໍຈຳນວນໜຶ່ງທີ່ເພີ່ມຂຶ້ນຫຼາຍກວ່າໝູ່ແມ່ນ ໝວດຄົມມະນາຄົມ ແລະ ການຂົນສົ່ງ ຈາກ 2,1 ສ່ວນຮ້ອຍ ມາເປັນ 18,1 ສ່ວນຮ້ອຍ, ໝວດສິນຄ້າ ແລະ ບໍລິການອື່ນໆ ຈາກ 37 ສ່ວນຮ້ອຍ ມາເປັນ 39,8 ສ່ວນຮ້ອຍ, ໝວດຮັກສາສຸຂະພາບ ແລະ ຢາ ຈາກ 13 ສ່ວນຮ້ອຍ ມາເປັນ 13,9 ສ່ວນຮ້ອຍ ແລະ ອື່ນໆ. ເຖິງຢ່າງໃດກໍຕາມ, ຍັງມີບາງໝວດສິນຄ້າ ແລະ ບໍລິການຈຳນວນໜຶ່ງທີ່ອັດຕາເງິນເຟີ້ປີທຽບປີຫຼຸດລົງ ເມື່ອທຽບໃສ່ເດືອນຜ່ານມາ, ໂດຍສະເພາະແມ່ນໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ຈາກ 24,3 ສ່ວນຮ້ອຍ ມາເປັນ 17,2 ສ່ວນຮ້ອຍ ແລະ ໝວດເຄື່ອງໃຊ້ໃນເຮືອນ ຈາກ 6,3 ສ່ວນຮ້ອຍ ມາເປັນ 5,7 ສ່ວນຮ້ອຍ. ດັດຊະນີເງິນກີບສະເລ່ຍສາມຕະຫຼາດທາງການ ອ່ອນຄ່າ 0,40 ສ່ວນຮ້ອຍ ຈາກ 103,582 ມາເປັນ 103,170 ທຽບໃສ່ເດືອນຜ່ານມາ. ອັດຕາແລກປ່ຽນທົ່ວລະບົບທະນາຄານເດືອນມີນາທຽບໃສ່ເດືອນກຸມພາ 2026 ເງິນກີບອ່ອນຄ່າ 0,73 ສ່ວນຮ້ອຍ ທຽບກັບໂດລາ, ແຂງຄ່າ 0,28 ສ່ວນຮ້ອຍ ທຽບກັບບາດ ແລະ ອ່ອນຄ່າ 1,08 ສ່ວນຮ້ອຍ ທຽບກັບຢວນ. ສ່ວນຕ່າງລະຫວ່າງອັດຕາທະນາຄານ ແລະ ຕະຫຼາດຢູ່ໃນລະດັບ 0,78 ສ່ວນຮ້ອຍ ສຳລັບກີບທຽບໂດລາ, 0,56 ສ່ວນຮ້ອຍ ສຳລັບກີບທຽບກັບບາດ ແລະ 0,99 ສ່ວນຮ້ອຍ ສຳລັບກີບທຽບກັບຢວນ. ບັນດາທ່ານທີ່ນັບຖື, ເພື່ອເຮັດໃຫ້ການຄຸ້ມຄອງມະຫາພາກທາງດ້ານເງິນຕາ, ການຄຸ້ມຄອງສະຖາບັນການເງິນ ແລະ ລະບົບການຊຳລະມີປະສິດທິພາບບົນຈິດໃຈເສດຖະກິດເອກະລາດເປັນເຈົ້າຕົນເອງນັ້ນ, ໃນເດືອນເມສາ 2026 ທະນາຄານແຫ່ງ ສປປ ລາວ ຈະນຳໃຊ້ທຸກຄວາມສາມາດ, ເຄື່ອງມື ເພື່ອຄວບຄຸມອັດຕາເງິນເຟີ້, ຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ, ຊຶ່ງຈະຕັ້ງໜ້າຈັດຕັ້ງປະຕິບັດບາງໜ້າວຽກຈຸດສຸມຂອງຕົນຄືດັ່ງນີ້. ໜຶ່ງ, ສືບຕໍ່ປະຕິບັດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ໃນລະດັບເດີມຄື 8 ສ່ວນຮ້ອຍຕໍ່ປີ. ຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດຄຳແຮຝາກບັງຄັບ ແລະ ເຄື່ອງມືຂ້າມຄືນ. ຕິດຕາມຄວາມຄືບໜ້າ ແລະ ຄວາມພ້ອມໃນການຫັນກົນໄກການຮັກສາເງິນແຮຝາກບັງຄັບທ້າຍມື້ເປັນແບບສະເລ່ຍ. ສືບຕໍ່ພັດທະນາ ແລະ ຊຸກຍູ້ຕະຫຼາດເປີດໃຫ້ເຄື່ອນໄຫວແຂງແຮງຂຶ້ນ, ເປັນຕົ້ນແມ່ນສືບຕໍ່ອອກ ແລະ ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ດ້ວຍອັດຕາດອກເບ້ຍປະມູນຕາມຈັງຫວະການປັບອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ. ສອງ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ຮັກສາຂອບການກຳນົດອັດຕາແລກປ່ຽນອ້າງອີງໃນລະດັບບວກລົບ 6,5 ສ່ວນຮ້ອຍ. ສືບຕໍ່ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດຢ່າງໃກ້ຊິດ ແລະ ພັດທະນາຕະຫຼາດດັ່ງກ່າວໃຫ້ກວ້າງຂວາງ ເພື່ອເປັນເຄື່ອງມືດຸ່ນດ່ຽງເງິນຕາຕ່າງປະເທດໃນສັງຄົມ. ສາມ, ສືບຕໍ່ປັບປຸງນິຕິກຳໃຕ້ກົດໝາຍທີ່ຕິດພັນກັບການຄຸ້ມຄອງເງິນຕາຕ່າງປະເທດໃຫ້ບັນລຸຕາມແຜນການ, ໂດຍສະເພາະການຄຸ້ມຄອງລາຍຮັບເງິນໂອນສ່ວນບຸກຄົນລະຫວ່າງປະເທດ, ການຄຸ້ມຄອງການເປີດບັນຊີເງິນຝາກຢູ່ຕ່າງປະເທດ ແລະ ການກູ້ຢືມເງິນລະຫວ່າງປະເທດ. ອອກແຮງເຜີຍແຜ່ນິຕິກຳທີ່ຕິດພັນກັບການຄຸ້ມຄອງເງິນຕາຕ່າງປະເທດ ທີ່ໄດ້ປະກາດໃຊ້ໄປແລ້ວ ໃຫ້ທຸກພາກສ່ວນໃນສັງຄົມໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ຄຸ້ມຄອງທຸກແຫຼ່ງເງິນຕາຕ່າງປະເທດໃຫ້ເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ. ໂຄສະນາສົ່ງເສີມການນຳໃຊ້ເງິນກີບເພື່ອປຸກລະດົມສັງຄົມໃຫ້ຍົກສູງຄຸນຄ່າເງິນກີບ, ຊຸກຍູ້ທະນາຄານທຸລະກິດໃຫ້ມີການສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນກີບດົງ ເພື່ອອຳນວຍຄວາມສະດວກໃນການຊຳລະການຄ້າ ແລະ ການລົງທຶນ. ສືບຕໍ່ຄົ້ນຄວ້າຍຸດທະສາດການນຳໃຊ້ເງິນກີບພຽງສະກຸນດຽວໃນ ສປປ ລາວ ເທື່ອລະກ້າວ. ສືບຕໍ່ອອກໜັງສືຢັ້ງຢືນໃຫ້ບໍລິສັດ ໄປເປີດ ຫຼືວ່າຫັນບັນຊີກ່ຽວກັບການນຳເຂົ້າສົ່ງອອກກັບທະນາຄານທຸລະກິດ, ສືບຕໍ່ຊຸກຍູ້ບໍລິສັດລົງທຶນຈາກຕ່າງປະເທດໃຫ້ຫັນ ຫຼືວ່າເປີດບັນຊີສະເພາະຢູ່ທະນາຄານທຸລະກິດ, ສືບຕໍ່ພັດທະນາການຄຸ້ມຄອງກະແສເງິນຕາຕ່າງປະເທດໃຫ້ເປັນທັນສະໄໝເທື່ອລະກ້າວ, ຕິດຕາມກວດກາການເຄື່ອນໄຫວທຸລະກຳແລກປ່ຽນເງິນຕາຕ່າງປະເທດທີ່ບໍ່ສອດຄ່ອງກັບກົດໝາຍ. ສີ່, ສືບຕໍ່ຄົ້ນຄວ້າປັບປຸງເນື້ອໃນຂອງຮ່າງນິຕິກຳທີ່ຕິດພັນກັບວຽກທີ່ກ່ຽວຂ້ອງຈຳນວນໜຶ່ງ ເຊັ່ນ ການສ້າງຕັ້ງທະນາຄານທຸລະກິດ ແລະ ສາຂາທະນາຄານທຸລະກິດ, ການຄຸ້ມຄອງການເຂົ້າຮ່ວມທົດສອບ ແລະ ການພັດທະນານະວັດຕະກຳທີ່ນຳໃຊ້ເຕັກໂນໂລຊີໃໝ່ມາສະໜັບສະໜູນການໃຫ້ບໍລິການທາງການເງິນ, ການຄຸ້ມຄອງລະບົບການຊຳລະພື້ນຖານ, ຜູ້ຄວບຄຸມລະບົບການຊຳລະເງິນທົ່ວໄປ, ລະບົບການໃຫ້ບໍລິການຊຳລະເງິນທົ່ວໄປ, ການຂະຫຍາຍທຸລະກິດຂອງສະຖາບັນການເງິນທີ່ບໍ່ແມ່ນທະນາຄານ ແລະ ອື່ນໆ. ຫ້າ, ສືບຕໍ່ຕິດຕາມການແກ້ໄຂຂໍ້ຄົງຄ້າງຕາມຜົນການກວດກາຂອງທະນາຄານທຸລະກິດ 10 ແຫ່ງ ແລະ ລາຍງານຄວາມຄືບໜ້າຜົນການແກ້ໄຂຂໍ້ຄົງຄ້າງຕາມຜົນການກວດສອບຂອງທະນາຄານທຸລະກິດສີ່ແຫ່ງ. ສືບຕໍ່ດຳເນີນການປະຕິບັດມາດຕະການຕໍ່ທະນາຄານທຸລະກິດຈຳນວນໜຶ່ງທີ່ລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ. ສືບຕໍ່ຄົ້ນຄວ້າການສະເໜີຂໍສ້າງຕັ້ງສະຖາບັນການເງິນຈຸລະພາກບໍ່ຮັບເງິນຝາກ 13 ແຫ່ງ ແລະ ໂຮງຊວດຈຳຫົກແຫ່ງ. ກວດກາສະຖາບັນການເງິນທີ່ບໍ່ແມ່ນທະນາຄານຮູບແບບຕ່າງໆ ປະຈຳປີ 2025. ຄົ້ນຄວ້າການສະເໜີຂໍອະນຸຍາດເປັນຜູ້ໃຫ້ບໍລິການຊຳລະຂ້າມແດນຂອງທະນາຄານທຸລະກິດໜຶ່ງແຫ່ງ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວບາງວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນກຸມພາເຖິງເດືອນມີນາ 2026 ທີ່ໄດ້ອອກແຮງຢ່າງໜັກ ເພື່ອນຳໃຊ້ບັນດາເຄື່ອງມື ແລະ ນະໂຍບາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການຄວບຄຸມອັດຕາເງິນເຟີ້, ອັດຕາແລກປ່ຽນ ເພື່ອຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ ແລະ ວາງແຜນວຽກຈຸດສຸມໃນເດືອນເມສາ 2026 ເພື່ອຈະສືບຕໍ່ດຳເນີນການ. ພ້ອມກັນນັ້ນກໍຂໍການຮ່ວມມືກັບສັງຄົມໃນການຫຼຸດຜ່ອນ ແລະ ປະຢັດການນຳໃຊ້ເງິນຕາຕ່າງປະເທດ ດ້ວຍການຫຼີກລ່ຽງການນຳໃຊ້ເຂົ້າໃນສິ່ງທີ່ບໍ່ຈຳເປັນ ເພື່ອຊ່ວຍກັນຮັກສາສະຖຽນລະພາບຂອງອັດຕາແລກປ່ຽນ. ຄຽງຄູ່ກັນນີ້ກໍຂໍແຈ້ງ ແລະ ຢັ້ງຢືນວ່າ ລະບົບທະນາຄານໃນ ສປປ ລາວ ຂອງພວກເຮົາຍັງມີຄວາມເຂັ້ມແຂງ, ລະບົບການຊຳລະແບບເອເລັກໂຕນິກມີຄວາມປອດໄພ. ສະນັ້ນໃຫ້ທຸກທ່ານມີສະຕິສູງໃນການຮັບຂໍ້ມູນຂ່າວສານ ໂດຍບໍ່ໃຫ້ກັງວົນ ແລະ ຢ້ານກົວຈົນເກີນໄປ ຈົນພາກັນໄປຖອນເງິນໃນບັນຊີທະນາຄານອອກ ເພື່ອມາຖືຄອງເປັນເງິນສົດໄວ້, ເພາະຈະພາໃຫ້ເປັນການແບກຫາບຄວາມສ່ຽງຈາກອັນຕະລາຍອ້ອມຂ້າງທີ່ອາດຈະເກີດຂຶ້ນໄດ້. ນອກຈາກນີ້ກໍຂໍແຈ້ງເພີ່ມເຕີມຕໍ່ກັບການຕົວະຍົວະຫຼອກລວງ ຊຶ່ງຢູ່ໃນສັງຄົມກໍຍັງສືບຕໍ່ພົບເຫັນ. ຖ້າຫາກທ່ານໃດ ຫຼື ພາກສ່ວນໃດທີ່ຫຼົງຕົກເປັນເຫຍື່ອຂອງມິດສາຊີບເຫຼົ່ານັ້ນແລ້ວ, ແມ່ນໃຫ້ທ່ານຕັ້ງສະຕິ ແລ້ວໂທແຈ້ງສາຍດ່ວນໝາຍເລກ 1533 ເພື່ອໃຫ້ຂໍ້ມູນ ແລະ ຢັບຢັ້ງການຫຼອກລວງທາງອອນລາຍ. ມາຮອດເວລານີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າ ບັນດາທ່ານຈະສືບຕໍ່ໃຫ້ການຮ່ວມມືຊ່ວຍເຫຼືອ ແລະ ນຳສົ່ງຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ສັງຄົມໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້, ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ, ຈົ່ງມີຄວາມສຸກກາຍສະບາຍໃຈ, ຄອບຄົວມີຄວາມຜາສຸກ, ເຮັດ ຫຼື ກະທຳສິ່ງໃດກໍຂໍໃຫ້ມີຜົນສຳເລັດຢ່າງຈົບງາມທຸກປະການ. ຂໍໃຫ້ປີໃໝ່ ພ.ສ. 2569 ຈົ່ງເປັນປີໂຊກໃຫຍ່ໄຊງາມຂອງທຸກທ່ານດ້ວຍ. ຂໍຂອບໃຈ.